You saw. Bye bye, Papa. Il y a partout. ສອງຊັ້ນ ສອງຊັ້ນ ຢາກຮູ້. ແຊບບໍ່? ແຊບບໍ່? Mon parfait. Oui, après. ແຊບບໍ່? ເຮັດຈັ່ງໃດ? ແບບນີ້ ໜຶ່ງ ເອົາ ສອງ ແບບນີ້ ເອົາແບບນີ້. Voilà. Pas bon. Alors, oh, c'est pas bon. ແບບນີ້ ເອົາແບບນີ້. ກິນກ່ອນ ກິນກ່ອນ. S'il te plaît. Le tien. ເອົາ ໃຫ້ການິນລອງເບິ່ງໄວ້ ໃຫ້ການິນຊິມ. Voilà. Essaye le tien. Oh, Katisha. C'est trop là, sweet over ຕົວ. ໜ້າບໍ່ລະ ກິນເຂົ້າ. ສະບາຍດີທຸກຄົນ ມາເຈີກັນອີກແລ້ວ. ມື້ນີ້ຄືເກົ່າ ມື້ນີ້ມາຫຼິ້ນກັບນ້ອງຊາຍ ມາຫຼິ້ນກັບນ້ອງຊາຍຢູ່ຮ້ານຕັດຜົມນີ້ແຫຼະ ກິນເຂົ້າມາ. ແຕ່ບໍ່ມີຫຍັງ ນັ່ງຫຼິ້ນ. ມື້ນີ້ຢູ່ວຽງຈັນອາກາດດີດີ ຢູ່ໃນ Google ເຂົາບອກວ່າ 27 ອົງສາ ແຕ່ວ່າປົກກະຕິ 27 ອົງສາຕ້ອງຮ້ອນບໍ່ ແຕ່ວ່າບໍ່ຮ້ອນ ສະບາຍສະບາຍ. ເບິ່ງສະພາບ ມານັ່ງສະຕິກ ຊິໄປເຮັດເລັບ ດຽວນີ້ເລັບມັນຍາວ ເບິ່ງແລ້ວຍາວໄວເນາະ ຍາວໆ ຊິໄປເຮັດເລັບໃໝ່. ເບິ່ງ ເມື່ອກີ້ສະຕິກມານັ່ງ ສະຕິກເຫັນອັນນີ້ ຕຳຫຼວດລະມາຢູ່ຫັ້ນນະ ຕຳຫຼວດມາບໍ່ຮູ້ວ່າຫຍັງ ແຕ່ໜ້າຈະມາແບບ ບໍ່ຮູ້ກັນມາ ບາງທີມາກວດເບິ່ງຊິ ເປັນຄົນຈີນ ເປັນເຄວິນເວົ້າສະຕິກຟັງ ເຄວິນລະມັກເຫັນດີ ສະຕິກເປັນຄົນທີ່ອັນບໍ່ໄດ້ສົນໃຈຫຍັງຊີ້ນະ ແລ້ວກໍເລີຍແບບບໍ່ໄດ້ສັງເກດຫຍັງງ່າຍໆ ເປັນຄົນທີ່ບໍ່ສົນໃຈໂລກ ນັ້ນແຫຼະ. ອາກາດກໍດີ ມື້ນີ້ດີແທ້ດີວ່ານີ້ແຫຼະ. ເບິ່ງຜົມ ຕັ້ງແຕ່ເຮັດຜົມຕົວນີ້ຄືວ່າແຫຼະ ມັກໆ ອັນນັ້ນທຸກຄົນນັບຍ້ອນຫຼັງ ມື້ນີ້ວັນອັງຄານແລ້ວເດ້ເນາະ ສະຕິກກໍຊິໄປລະ ອີກ 4-5 ມື້ກໍຊິໄປລະ ນັບຍ້ອນຫຼັງ ກັບບ້ານ ພາລູກໄປເຂົ້າໂຮງຮຽນຄືເກົ່າ. ສະຕິກກໍຊິກັບໄປເຮັດວຽກຄືວ່າ ທັງສອງພໍ່ແມ່ກໍຊິກັບໄປເຮັດວຽກຄືເກົ່າ ພາລູກໄປໂຮງຮຽນ ໃຊ້ຊີວິດທຳມະດາ ໃຊ້ຊີວິດປົກກະຕິວ່າຊັ້ນຊະ ເພາະວ່າ ມາທ່ຽວ 1 ເດືອນເຄິ່ງ ຮູ້ສຶກວ່າມັນຫຼາຍເກີນໄປຊີ້ນະ. ກໍຄວາມຈິງກໍບໍ່ແມ່ນຫຼາຍຫຍັງດອກ ແຕ່ວ່າແບບສະຕິກມາຊຸດນີ້ລະບໍ່ໄດ້ກຳນົດອີ່ຫຍັງຊີ້ນະ ບໍ່ໄດ້ແບບຫຍັງ ບໍ່ໄດ້ແບບມີແຜນຫຍັງຫຼາຍຊີ້ນະ ມັນກໍເລີຍຮູ້ສຶກແບບກຶກໆກະໆຢູ່ຊີ້ນະ. ບໍ່ໄດ້ມີແຜນວ່າ ປົກກະຕິເນາະ ຖ້າມາທ່ຽວຕ້ອງອັນມີແຜນວ່າຊິໄປໃສໄປໃສຊີ້ ແຕ່ນີ້ບໍ່ມີແຜນ. ຕອນນີ້ລົດກຳລັງຕິດ ອັນນີ້ ຕິດແບບຕິດແບບ ເມື່ອກີ້ມີຄົນຈີນຄົນໜຶ່ງຂີ່ລົດຈັກໄປ ອັນສະຕິກກັບຜົວນັ່ງຢູ່ຫັ້ນນະ ຖາມ ເວົ້າພາສາຈີນ ຖາມ ຖາມ ສະຕິກເຂົ້າໃຈວ່າລາວຖາມລ້ຽວນຳໄດ້ ສະຕິກກໍໂອເຄໄປ ແລ້ວລາວຂີ່ອ້ອມໆໆໄປນີ້. ອັນນີ້ເປັນຄວາມແຕກຕ່າງ ເປັນຄົນຈີນແບບຄືວ່າເຂົາຄິດວ່າເຂົາເປັນແບບອັນຫຍັງວະ ເຂົາຄິດວ່າເຂົາເປັນອັນ ເປັນໃຫຍ່ຊີ້ນະ ເຂົາຄິດວ່າເຂົາໃຫຍ່ ເຂົາມີເງິນແລ້ວເຂົາເຮັດຫຍັງໃດກໍໄດ້. ບາງຄົນຈີນນະມາຢູ່ລາວຫຼາຍປີຫຼາຍປີເນາະ ຢູ່ແບບຮອດເປັນ 20 ປີ 30 ປີຊີ້ 20 ປີວະຊະ 10 ປີ 20 ປີ ເຂົາກໍບໍ່ເວົ້າພາສາລາວຊີ້ ກໍຄືເຂົາບໍ່ໄດ້ເຄົາລົບປະເທດນັ້ນໆຊີ້ນະ. ບັດນີ້ເຄວິນລະເປັນຄົນທີ່ຫຍັງ ເປັນຄົນທີ່ຄິດຫຼາຍກ່ຽວກັບນັ້ນ ແລ້ວເປັນຄົນທີ່ໃຫ້ຄວາມສຳຄັນກ່ຽວກັບອັນນັ້ນ ເພາະວ່າທຸກໆເທື່ອທີ່ໄປຮ້ານຫຍັງຊີ້ ຮ້ານຫຍັງ ຮ້ານຄົນລາວ ຮ້ານຫຍັງ ຖ້າຄົນລາວເວົ້າແບບ ປົກກະຕິເປັນຄົນລາວລະເຫັນຝຣັ່ງ ເຫັນຝຣັ່ງລະຊິເວົ້າວ່າ Hello ເວົ້າພາສາອັງກິດແບບນີ້ນະ ແລ້ວເຄວິນລະຊິມັກລັດຕະຫຼອດ ມັກອັນເຮັດລັດ ອັນເວົ້າພາສາລາວລັດ. ບາງທີຄົນລາວບາງຄົນກໍເຖິງຂະໜາດນັ້ນ ເວົ້າພາສາລາວກໍເຮັດຄືບໍ່ເຂົ້າໃຈຊີ້ນະ ແຕ່ເຄວິນລາວຊິວ່າ ເອົ້າ ພາສາເຈົ້າບໍ່ເຂົ້າໃຈບໍ ຊີ້ລາວຊິຖາມ ໃສ່ລິບ ເອົ້າ ບໍ່ເປີດບໍ່ໄດ້ຊັ້ນເດ. ຄືວ່ານັ່ງແຄມທາງ ສຽງລົດ ສຽງລົດກໍໄປມາບັກໄວໆ ບັກຫຼາຍໆຊີ້ນະ ສຽງດັງ. ຄືວ່າລະຢູ່ລາວເຮົາ ບາງຄົນຂັບລົດແຕ່ແບບບໍ່ມີໃບຂັບຂີ່ນະ ສ່ວນຫຼາຍເຂົາຊື້ເອົາໃບຂັບຂີ່ຊີ້ນະ ມັນກໍເລີຍບາງຂັບລົດເປັນຕາຢ້ານຕາຢ້ານ. ກໍມື້ວານນີ້ ມື້ອາທິດກ່ອນລະ ນ້ອງຮັກຂອງສາວຕິກລະ ຜົວລະແບບອັນຂັບລົດໄປຊົນລົດເຂົາ ລະແບບ 1 ອາທິດລະເຂົາຈະ ອ້າວ ເປີດບໍ່ໄດ້ຊ້ຳ ມັນກໍບໍ່ເປີດ ເປີດບໍ່ໄດ້ກໍບໍ່ເປີດ. ສາວຕິກຢາກກິນເບຍທຸກມື້ ທຸກຄົນ ບໍ່ຮູ້ວ່າເປັນຕິດ ເມື່ອກີ້ກໍຖາມສະຕິກກວນ ເພາະວ່າຢາກກິນເບຍ ບໍ່ແມ່ນກວນ ຄວາມຈິງຢາກແທ້ນະ ແຕ່ລາວກໍກວນ ເພາະວ່ານັ່ງອັນ ຊື້ຫຍັງ ອໍເດີຫຍັງມາກິນຢູ່ອັນ ຕໍ່ໜ້າຮ້ານນ້ອງຊາຍນີ້ ກໍເລີຍວ່າຮູ້ສຶກວ່າຢາກ ເບິ່ງມື້ໃດນັດ ຊິນັດກັບເອື້ອຍກັບນ້ອງມາເຈີກັນມື້ສຸດທ້າຍ ເພາະວ່າສະຕິກຊິກັບແລ້ວເດ້ທຸກຄົນ ກໍເລີຍເຈີກັນ ແລ້ວກໍກິນເບຍມື້ສຸດທ້າຍ ແລ້ວກໍໄປ ທຸກຄົນ 1 ອາທິດຄືຊິໄວທີ່ສຸດແລ້ວເນາະ ແຕ່ສະຕິກກໍຊິບໍ່ໄປໃສແລ້ວ 1 ອາທິດກໍຊິພັກຜ່ອນ ນອນພັກຜ່ອນຢູ່ອັນ ຢູ່ເຮືອນພັກຫັ້ນແຫຼະ ເອົາລູກກັບອັນຜົວສະຕິກມາຕັດຜົມກັບນ້ອງຊາຍອີກ ລູກຊາຍສະຕິກກໍຕັດຜົມ ຄືວ່າແຫຼະ ນ້ອງຊາຍແບບອັນ ອ້າວ ສະຕິກກໍບໍ່ຊ່າງຊິວ່າເອີ້ນອ້າວ ທຸກຄົນ ເປັນນ້ອງຊາຍ ນ້ອງແມ່ອາເນາະ ອາຫຼືວ່ານ້າ ບໍ່ຮູ້ຄືກັນ ນ້ອງອັນ ນ້ອງສະຕິກນີ້ແຫຼະ ສະຕິກສັບສົນ ບໍ່ຮູ້ວ່າຊິເອີ້ນຈັ່ງໃດ ສະຕິກບໍ່ຊ່າງ ລືມວ່າຊັ້ນຊະ ບໍ່ແມ່ນລືມພາສາລາວ ກໍໄປຢູ່ຕ່າງປະເທດຫຼາຍປີແລ້ວ ກໍເລີຍວ່າລືມເປັນທຳມະດາ ສະຕິກບາງເທື່ອສະຕິກກໍລືມອະທຸກຄົນ ລືມແບບ ຫຼືວ່າເປັນເພາະວ່າອັນຫຍັງວະ ລືມຕົວນະທຸກຄົນ ລືມຕົວ ຄິດວ່າຕົວເອງຍັງເປັນເດັກນ້ອຍພຸ້ນນະ ເວົ້າກໍຄືຮັກຕົວເອງ ເພາະວ່າສະຕິກມີຜົວ ມີແມ່ຍ່າທີ່ຄອຍເຕືອນ ຄອຍບອກກັນວ່າງາມແທ້ງາມວ່າແບບ ແລ້ວກໍມີຫຼາຍຄົນລະບອກສະຕິກວ່າສະຕິກໜ້າເດັກ ແລ້ວສະຕິກກໍເລີຍວ່າ ບາງທີສະຕິກກໍເລີຍລືມວ່າສະຕິກເປັນລູກສອງ ກໍເລີຍວ່າ ບໍ່ມີຫຍັງມາຄອຍສູ່ຄົນຟັງ ຮັກຕົວເອງ ສະຕິກຊິໄປເຮັດເລັບດຽວນີ້ ເຮັດແຕ່ຄິດເສຍດາຍເງິນ ສະຕິກເຮັດສອງເທື່ອແລ້ວເດ້ທຸກຄົນ ແຕ່ຊິໄປເຮັດອີກດຽວນີ້ ຊິໄປເຮັດຢູ່ໃກ້ໆບ່ອນພັກ ຊິຫາຜົວເບິ່ງລູກ ຊິບໍ່ຮູ້ຊິໄປຕໍ່ອີກບໍ່ ບໍ່ຮູ້ຊິເອົາສີໃດ ອັນນີ້ຮູ້ສຶກວ່າມັນແຫ້ງໄປເນາະ ບໍ່ແມ່ນແຫ້ງ ຮູ້ສຶກວ່າມັນສີມັນອັນ ສີມັນແຈ້ງກວ່າ ຊິແຈ້ງກວ່າຜິວ ຊິໄປໃສ່ສີໜັງ ຊິໄປເຮັດເລັບຄືບໍ່ເຮັດແບບຊີ້ນະ ໂອ້ຍ ທ່ຽວຈົນເບື່ອ ມື້ວານນີ້ຄືກັນ ມື້ວານນີ້ສະຕິກສັ່ງອັນຫຍັງມາກິນ ວັນນີ້ສະຕິກອໍເດີອອນລາຍນະ ກໍຄືວ່ານະ ມັນຊື່ວ່າອີເກັດຈັ່ງຊີ້ນະ ອີເກັດຢູ່ວຽງຈັນ ສະຕິກບໍ່ຮູ້ທຸກຄົນໄດ້ຍິນສຽງສະຕິກບໍ່ ໄດ້ຍິນສຽງບໍ່ ເພາະວ່າສຽງລົດນີ້ມັນອັນດັງທີ່ສຸດ ກໍຄືວ່າມື້ວານນີ້ມາຮອດປຸບ ແລ້ວສະຕິກກໍສັ່ງອັນແອັບລະ ສັ່ງອາຫານ ໂອ້ຍ ສຽງດັງ ມາຮອດປຸບແລ້ວສະຕິກກໍສັ່ງອາຫານ ຮູ້ບໍ່ ສະຕິກຍ່າງສັ່ງຫຍັງທຳອິດ ສັ່ງອັນຍຳໝາກມ່ວງ ສັ່ງຍຳມະມ່ວງກັບສັ່ງຍຳອັນ ຍຳສົ້ມລວມ ແລ້ວມື້ວານນີ້ກິນແລ້ວຍຳໝາກມ່ວງ ແລ້ວຍັງອັນຍຳສົ້ມລວມໃສ່ຕູ້ເຢັນຫັ້ນ ແລ້ວມື້ເຊົ້ານີ້ເຄວິນລະເພິ່ນໄປອັນ ໄປເຊົ່າລົດ ໄປເຊົ່າລົດຈັກ ແລ້ວໄປເຫັນຮ້ານອັນລົດເຂັນຂາຍສົ້ມ ແລ້ວທຸກຄົນ ເຄວິນກໍຊື້ມາໃຫ້ສະຕິກອີກ ກໍເລີຍກອງຢູ່ຕູ້ເຢັນມີແຕ່ສົ້ມ ແຕ່ສະຕິກເປັນຄົນມັກຕື່ນມາແລ້ວກໍກິນກໍໄດ້ນະ ແບບບໍ່ເບື່ອຊີ້ນະ ເປັນຄົນມັກກິນສົ້ມຊີ້ນະ ສະຕິກບໍ່ຮູ້ວ່າທຸກຄົນໄດ້ຍິນສຽງບໍ່ ບໍ່ຮູ້ຄືກັນ ເພາະວ່າສຽງດັງໆ ເພາະມັນຢູ່ສາມແຍກນີ້ເດ້ທຸກຄົນ ສາມແຍກແລ້ວກໍເລີຍສຽງດັງໆ ຂຽວ ກາຍດຳຈົນເປັນຂຽວຕອນນີ້ ເບິ່ງລູກສາວ ລູກສາວໄປກັບ ໄປກັບ ໄປກັບຢູ່ຫັ້ນນະ ມາອີກແລ້ວ ມາອີກແລ້ວ ກາຕິຊາ ເຈົ້າຊິເຈັບ ອ້າຍ ຊິເຈັບ ໄປກັບ ໄປກັບ ຈູວຽງດີ ສະບາຍດີ ເອົາຕອນດີ ສະບາຍດີຊິ ສະບາຍດີ ຍິ້ມງາມໆເດ້ ສະບາຍດີ ນ້ອງປັດໂປດດີ ສະບາຍດີວຽງຈັນ ສະບາຍດີວຽງຈັນ ສະບາຍດີ ຂ້ອຍຊື່ກາຕິຊາ ລູກຂອງແມ່ຕິກ ບອກວ່າ ສະບາຍດີກາຕິຊາ ຂອງແມ່ຕິກ ອາໂປໂລໂລ ອາໂປໂລໂລ ຂ້ອຍງາມຄືແມ່ຕິກ ຂ້ອຍງາມ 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 ໂອ້ຍ ຂ້ອຍງາມ ຂ້ອຍງາມ ຄືແມ່ຕິກ ຄືແມ່ຕິກ ແຮ່ ໝານ້ອຍໂຕນີ້ມັນອົມໄມ້ ເພາະປົກກະຕິເຮັດຄລິບວິດີໂອແລ້ວ ແບບເວລາສະຕິກມາເປີດເບິ່ງ ມາເປີດເບິ່ງແລ້ວ ເປັນຄລິບທີ່ບໍ່ມີສຽງຊີ້ ກໍເລີຍຕົກໃຈຕະຫຼອດ. ນັ້ນແຫຼະ ມື້ນີ້ກໍມີຫຍັງຫຼາຍ ຄືວ່າລະ ວຽງຈັນຄືເກົ່າ ຄືເກົ່າ ມິດ ບໍ່ແມ່ນມິດ ມີລົດຫຼາຍຊ່ວງນີ້ນະ 4 ໂມງລົດຕິດ. ນັ້ນແຫຼະ ສັ່ງຫຍັງບໍ່ສັ່ງ ສັ່ງໝາກສົ້ມວ່າຊັ້ນ ກໍເລີຍໄປນິຊິກິນ. ມື່ອວານນີ້ຄິດວ່າຊິເປັນທອງ ແລ້ວບໍ່ເປັນເສີຍເດ້. ປ້າ ທຸກຄົນ ສຽງດັງແທ້ບາດ ເຮົາປິດກ່ອນ.